ສະບາຍດີເນາະທຸກຄົນ ມື້ນີ້ທຸກຄົນຢູ່ກັບຂ້ອຍເນາະ. ສະບາຍດີເນາະທຸກຄົນ ມື້ນີ້ທຸກຄົນຢູ່ກັບຂ້ອຍ ຕົ້ນຕາວັນ. ມື້ນີ້ຊິມາເຮັດເຂົ້າປຽກໃຫ້ຈູເລຍກິນເນາະ. ລາວງາມສຸດໃນໂລກເນາະ. ເລີ່ມວິທີການດັງໄຟ. ທຸກຄົນ ນ້ຳຊຸບຍາຍບຸນເຫຼືອເຮັດໄປແລ້ວ ສູດຍາຍບຸນເຫຼືອ. ທຸກຄົນ ກ່ອນອື່ນເຮົາຊິມາລ້າງເສັ້ນກ່ອນເນາະ. ຄົນອື່ນບໍ່ລ້າງ ເຮົາລ້າງທຸກຄົນ. ມາ ຄົນອື່ນບໍ່ລ້າງ ເຮົາລ້າງເອງ. ຕອນນີ້ເຮົາຖ້າໃຫ້ໄຟເນາະທຸກຄົນ ຖ້າໃຫ້ໄຟມັນຂຶ້ນ ແລ້ວກະຊິຕົ້ມນ້ຳ ຊິລວກເສັ້ນ ແລ້ວກະໃຫ້ຍາຍບຸນເຫຼືອກິນ. ທຸກຄົນ ຝົນຕົກ ບັນຍາກາດໂຄດດີວ່ະເນາະ. ບັນຍາກາດເຮືອນຂອງຍາຍບຸນເຫຼືອ. ຍາຍບຸນເຫຼືອກຳລັງກິນໝາກມ່ວງ. ແຊບບໍ່ ແຊບບໍ່ໂຕະ? ແຊບແທ້. ໂອເຄທຸກຄົນ ຕອນນີ້ເຮົາໄດ້ເລີ່ມຕົ້ມນ້ຳແລ້ວ. ບັນຍາກາດໂຄດງາມ. ຕອນແລງເຮົາໄປຫາກົບຫາຂຽດ ໂອ້ຍ ຄັກເລີຍແບບນີ້ ບັນຍາກາດແບບນີ້ ບັນຍາກາດຊາວໄຮ່ຊາວນາເນາະທຸກຄົນ ບໍ່ຕ້ອງໄປຫຍຸ້ງຍາກຫຍັງຫຼາຍ. ນີ້ເນາະ ຄວາມຝັນຫຼາຍໆຄົນທີ່ແບບຢູ່ນີ້ ຢູ່ແບບບ້ານນອກຄອກນາເນາະ ບໍ່ຕ້ອງໄປມີບັນຫາຫຍັງຢູ່ໃນເມືອງ. ທຸກຄົນ ມີງົວ. ທຸກຄົນ ງົວໂຕນີ້ເນາະ ມັນຄືໝູ່ຂ້ອຍເອງເນາະ ຄືຂ້ອຍແຕະມັນໄດ້ເລີຍເນາະ. ນີ້ແຫຼະເນາະ ບັນຍາກາດໜ້າເຮືອນຂ້ອຍ ບອກເລີຍວ່າ ຕື່ນເຊົ້າມາເນາະ ເຫັນດວງອາທິດດວງຕາເວັນຂຶ້ນບ່ອນນີ້ ແລ້ວກະເຫັນມັນຕົກບ່ອນນີ້ ໂຄດມີຄວາມສຸກເນາະ. ບໍ່ຕ້ອງໄປເຈັບຫົວເຈັບຫາອີ່ຫຍັງຢູ່ໃນເມືອງຫັ້ນນະ ມີແຮງ. ໂອເຄນະທຸກຄົນ ຕອນນີ້ນ້ຳເລີ່ມເຕັມທີ່ແລ້ວ ເລີ່ມມີອາຍຄວາມຮ້ອນ ກໍເລີຍຊິເອົາເສັ້ນໄປລົງເລີຍ. ນີ້ ລຸ້ນນີ້ບອກເລີຍວ່າໃຊ້ມື ເພາະວ່າຫຍັງ ຍາຍບຸນເຫຼືອລາວບໍ່ນີ້ແລ້ວ. ໂອ້ ກິນສອງຄົນໂຄດຫຼາຍ ແລ້ວກໍຄົນໃຫ້ມັນເສັ້ນນຸ້ມໆ ແລ້ວກໍຄົນມັນ ແລ້ວກໍຄົນມັນ. ຕໍ່ ກິນສອງຄົນ ເພາະວ່າມີຢູ່ສອງຄົນ ໃຫ້ກິນຈັກຄົນ. ໂອ້ ເສັ້ນເນາະ ຢາກໃຫ້ມັນແຊບ ເຮົາບໍ່ຕ້ອງໃຫ້ມັນສຸກຫຼາຍເນາະ ເຮົາຕ້ອງແບບພໍດີຫັ້ນນະ ບໍ່ຕ້ອງໃຫ້ມັນສຸກຫຼາຍ ແບບນຸ້ມໆແດ່ ແລ້ວກະເຮົາກໍເອົານ້ຳຊຸບນີ້ໂຮຍມັນ ຫົດມັນຫັ້ນນະ ພໍດີແບບມັນນຸ້ມ ພໍດີແບບກິນ ກະເຂົ້າໄປໃນປາກກໍພໍດີມັນລະລາຍໃນປາກເລີຍ. ເສັ້ນມັນໄດ້ແລ້ວ ດຽວກະເອົາເສັ້ນຂຶ້ນ. ໂອເຄເນາະທຸກຄົນ ຕອນນີ້ເຮັດແລ້ວແລ້ວ ເຫຼືອການກິນ. ແຊບບໍ່ແມ່? ເນາະ ຜູ້ເຫຼືອໂສດເນາະ ສົນໃຈກໍທັກມາຈີບໄດ້ເດີ. ໂສດບໍ່ແມ່? ໂສດສະໜິດນະເນາະ. ຄື ດຽວເຮົາຖ່າຍຜູ້ເຫຼືອກິນແລ້ວກໍຈົບຄລິບ. ໄອ້ຕູ້ແຊບບໍ່? ແຊບ. ຮະ? ແຊບ. ເຫຼືອບໍ່ແຊບ. ນ້ຳຊຸບເຮັດເອງເນາະ. ໂອ້ ເຮັດເອງບໍ່ແຊບຈັ່ງໃດເນາະ. ຝາກກົດໄລກົດແຊໃຫ້ແດ່ເນາະ. ຄລິບໜ້າຊິມາແຈກເງິນຍາຍບຸນເຫຼືອ. ຍາຍບຸນເຫຼືອ ແຈກເງິນຍາຍບຸນເຫຼືອບໍ່ ຫຼືຍາຍບຸນເຫຼືອແຈກໃຫ້ ກໍຮູ້ນີ້ແຫຼະ. ໂອເຄນະທຸກຄົນ ຄລິບໜ້າເຈີກັນ.